ເນາະ. ໃຫ້ຢູ່ເຮືອນໃຫຍ່ກ່ອນ. ໂທ້ ພີ່ນ້ອງເອີຍເນາະ ໄປ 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 ໄປ. ລຸງເພິ່ນເອັມພາເຂົ້າ ພີ່ນ້ອງເອີຍ ມື້ນີ້ເນາະ. ພາແມ່ວາງ ບ່າວຈັນມາເປັນສະພານບຸນໃຫ້ທາງອັນພໍ່ເນາະ ຜູ້ທີ່ເພິ່ນເບິ່ງແຍງອັນນ້ອງເຈືອງກັບລູກໆມາຕະຫຼອດນີ້ແຫຼະ ພີ່ນ້ອງເອີຍເນາະ. ພໍ່ເພິ່ນຊື່ພໍ່ຄຳສິງ ວາຍະວົງເນາະ ຊື່ເພິ່ນເດີ ຜູ້ທີ່ຊື້ລົດຈັກໃຫ້ນີ້ແຫຼະ ຜູ້ທີ່ເພິ່ນສົມທົບເຮັດຊື້ດິນຊື້ດອນໃຫ້ເຮັດເຮືອນໃຫ້ເຈົ້ານີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ເພິ່ນຝາກຮັບຂວັນອີ່ຫຼ້ານ້ອຍເພິ່ນ 1 ລ້ານກີບ ພີ່ນ້ອງເອີຍເນາະ. ໂອ້ ຜູກຈັ່ງໃດເດ້ບາດນີ້ ບໍ່ໄດ້ຊ້ຳບາດນີ້ ພີ່ນ້ອງ ຜູກບໍ່ໄດ້ຊ້ຳເນາະ. ບໍ່ເປັນຫຍັງເນາະລູກເນາະ. ເອົາປະໄວ້ນີ້ນະລູກເດີ. ອັນນີ້ 1 ລ້ານເດີພີ່ນ້ອງເດີເນາະ. ນີ້ເດີ ຮັບເອົາ ຮັບເອົາ. ນີ້ນອນຄັກແທ້ນີ້ເຮີ້ຍເນາະ. ວ່າອັນພໍ່ລຸງຜູກອັນແຂນໃຫ້ ແຂນນ້ອຍໃຫ້. ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເນາະ ເປີດພາບມາກະຫຼາຍຄູ່ຫຼາຍຄົນກະຄິດວ່າທາງພວກເຮົາຄືຊິເຂົ້າໄປປະເທດເພື່ອນບ້ານແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ຄືຊິໄປຫວຽດໄປບາດແລ້ວວ່າຊັ້ນເນາະ. ແຕ່ວ່າຍັງຢູ່ບ້ານສະແລວຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ເພາະວ່າທາງແພດທາງໝໍເພິ່ນໂທມາບອກມື້ຄືນນີ້ ພີ່ນ້ອງເອີຍ ວ່າໄປວັນອາທິດແລ້ວກັນວ່າຊັ້ນ ພີ່ນ້ອງເອີຍ. ເພາະວ່າເພິ່ນວ່າລໍຖ້າອີກເຄສໜຶ່ງ ຊິໄດ້ໄປພ້ອມກັນເລີຍວ່າຊັ້ນ ພີ່ນ້ອງເອີຍ. ແລ້ວກະໃຫ້ທາງພວກເຮົາໄປຖ່າຍຮູບເນາະ ເອົາຮູບພໍ່ກັບລູກ ພີ່ນ້ອງເອີຍ ຜູ້ຊິໄປຫັ້ນແຫຼະວ່າຊັ້ນຊະ. ເປັນຂະໜາດຮູບຕິດເອກະສານເນາະ 3 ຄູນ 4 ເພິ່ນວ່າ ພີ່ນ້ອງເອີຍ. ເພາະວ່າຢ້ານໄປໜ້າດ່ານແລ້ວມັນ ເພິ່ນຊິຖາມຫາແລ້ວມັນຊິຍາກວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຊິລອງເບິ່ງກ່ອນ ທາງບ່າວຈັນກະຊິຫາຮ້ານອັດເອກະສານເພິ່ນເປີດແລ້ວບໍ່ເນາະ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກະຍັງບໍ່ທັນຟື້ນທັນຄືນຢູ່ໃດເນາະ. ຍັງອັນວ່າຢູ່ໃນປີເກົ່າຢູ່ ພີ່ນ້ອງເອີຍ ຍັງບໍ່ທັນໄດ້ເຂົ້າປີໃໝ່ເນາະ. ຫຼາຍຮ້ານຫຼາຍໝ່ອງຫຼາຍບ່ອນຍັງບໍ່ທັນໄດ້ກັບຄືນມາຢູ່ໃດ ພີ່ນ້ອງ. ເພິ່ນຍັງຢູ່ນຳຄອບນຳຄົວ ຢູ່ນຳອັນນັ້ນຢູ່ເນາະ ສັງສັນເຮຮາກັນຢູ່ ບາງໝ່ອງກະຍັງບໍ່ທັນໄດ້ເປີດ. ໂອ້ຍເນາະ ຊິເຮັດແນວໃດເດບາດນີ້ ຊິແລ່ນລົງໄປເຊໂປນອີກແລ້ວ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ລົງໄປເບິ່ງຮ້ານອັດເອກະສານກ່ອນ ອັດ ຮ້ານຖ່າຍຮູບກ່ອນ ແຕ່ຊິແວະເຂົ້າໄປບອກທາງພໍ່ນ້ອງນ້ຳເຜິ້ງເພິ່ນນຳແຫຼະ ພີ່ນ້ອງເອີຍ ວ່າເປັນມື້ອື່ນເນາະ ແພດໝໍເພິ່ນນັດ ເພິ່ນວ່ານັດຄົງນັດຄິວເດີນທາງນີ້ມື້ອື່ນເດີວ່າຊັ້ນ ພີ່ນ້ອງເອີຍ. ກະແຈ້ງພີ່ແຈ້ງນ້ອງນຳຄືກັນເນາະ ພີ່ນ້ອງເນາະ. ມື້ອື່ນພຸ້ນເດີເນາະ ຊິໄດ້ເດີນທາງເນາະ ກະຊິປະມານນີ້ແຫຼະ ເດີນທາງນີ້ ພີ່ນ້ອງເອີຍ ເພື່ອໄປປ້ຳບົງປ້ຳບັດເນາະ ເຮັດບັດຄົງບັດຂາວ. ທາງບ່າວບຸນບ້ານປ່າເພິ່ນກະພາສະປອດກະບໍ່ໄດ້ມີວ່າຊັ້ນ ພີ່ນ້ອງເອີຍ. ທາງນັ້ນກະໄດ້ ກະຊິໄດ້ເອົາເປັນບັດຂາວເບິດນັ້ນແຫຼະ ຄຳວ່າເປັນບັດຂາວເນາະ ສາມຄົນມັນຈັ່ງຄືກັນ ມັນຈັ່ງປ້ຳງ່າຍເນາະ. ຍື່ນໃຫ້ຮວບກັບຕັງສິດເນາະ ຫຼືວ່າເອກະສານລົດເຮົາວ່າຊັ້ນຊະ ພີ່ນ້ອງເອີຍ. ກະຊິເປັນຄັ້ງແລກເນາະ ໄປຫວຽດນາມໄກວ່າຊັ້ນຊະ ປະມານ 200 ກິໂລພຸ້ນແຫຼະ ເພິ່ນວ່າ ພີ່ນ້ອງເອີຍ ປະມານ 200 ກວ່າ. ປາໂທ້ ນ້ຳມັນແພງຊ້ຳ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍແລ້ວແຕ່ ພີ່ນ້ອງເນາະ ເຮົາກໍໄດ້ເປັນສະພານບຸນໃຫ້ນ້ອງນ້ຳເຜິ້ງເພິ່ນແຫຼະເນາະ. ຂໍໃຫ້ນ້ອງເພິ່ນໄດ້ຮັບການຜ່າຕັດໂດຍເລັວເນາະ ເພື່ອຊິໄດ້ມາຍ່າງໄດ້ປົກກະຕິວ່າຊັ້ນຊະ ພີ່ນ້ອງເອີຍ. ເອົາ ຈັ່ງໃດກໍລຸ້ນເບິ່ງນຳກັນເດີ ມື້ອື່ນເດີ ພີ່ນ້ອງເດີ. ມື້ນີ້ແມ່ນບໍ່ໄດ້ໄປເນາະ ມື້ນີ້ແມ່ນຊິໄດ້ເຂົ້າມາຫາທາງນ້ອງເມສາບໍ່ຊັ້ນພີ່ນ້ອງເອີຍເນາະ. ເຫັນມື້ວານນີ້ FC ເພິ່ນຄອມເມັນຫຼາຍໆເລີຍພີ່ນ້ອງເອີຍເນາະ ວ່າ ໂອ້ ຄືວ່ານ້ອງວີຊາ ວີຊາວ່າຊັ້ນ ມາທາງໃດອີກວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ກະຈັກນຳພໍ່ນຳແມ່ເພິ່ນເນາະ ພໍ່ແມ່ເພິ່ນພາເອີ້ນ ເຫັນປ້າລຸງເພິ່ນວ່າເພິ່ນມັກນ້ອງເມສາວ່າຊັ້ນພີ່ນ້ອງເອີຍ. ກະເອົ້າເນາະ ຖາມອາເຈືອງກັບນ້ອງຮັງເພິ່ນແຫຼະ ເພິ່ນກໍວ່າຕາມນັ້ນແຫຼະວ່າຊັ້ນພີ່ນ້ອງເອີຍ ນ້ອງເມສາເນາະ ເກີດເດືອນເມສາກໍໃຫ້ນ້ອງເມສາ. ຈັ່ງໃດກະດຽວເຂົ້າມາອັນນັ້ນກ່ອນ ມື້ນີ້ພີ່ນ້ອງມາຜູກຕໍ່ແຂນ ຄືເຮັດມິດຊະມ້ອຍຊະມີຢູ່ແທ້ ແມ່ນບໍ່ອັນນີ້ພີ່ນ້ອງເອີຍເນາະ. ຫ້ວຍ ໄປທາງໃດເບິດເລີຍ ບໍ່ແມ່ນແລ້ວເບິດແລ້ວບໍ່ຈັກອັນນີ້ເນາະ. ຄືວ່າມາແຕ່ເຊົ້າຢູ່ມື້ນີ້ພີ່ນ້ອງເອີຍ 7 ໂມງກວ່າໆ. ຫ້ວຍ ແລ້ວກັນບາດນີ້ເນາະ. ເອົາ ໄປເອີ້ນເບິ່ງກ່ອນພີ່ນ້ອງເອີຍ ເພິ່ນໄປເຮັດພິທົງພິທີຢູ່ທາງໃດເດ້ເນາະ. ໄປ ເຂົ້າເບິ່ງເຂົ້າຊົມນຳກັນ. ໂອ້ຍ ຈັ່ງພໍຈັ່ງວ່າຮ້ອງຫາຊະມ້ອຍຊະມີຢູ່ພີ່ນ້ອງເອີຍເນາະ. ໂອ້ ເພິ່ນໂຈມພາຄຸງພາເຂົ້າມາພີ້ຊັ້ນອັນນີ້ເນາະ. ໄປຢູ່ເຮືອນໃຫຍ່ກ່ອນ. ໂທ້ ພີ່ນ້ອງເອີຍເນາະ ໄປ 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 ຫວັງໄດ້ເຕະອັນທ່ອນໄມ້ຫັ້ນ ພາເຂົ້າກະຈາຍໄດ້ຫັ້ນພີ່ນ້ອງເອີຍ. ເຈືອງ ເອົາເນາະ ມາ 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 ເພິ່ນຊິແມ່ນເອົາມາແຕ່ທາງເຮືອນຕູ້ພໍ່ເພິ່ນພຸ້ນກ່ອນ ອັນນີ້ພີ່ນ້ອງເນາະ. ສະບາຍດີ. ໂອ້ຍເນາະ ອີ່ຫຼ້ານ້ອຍເພິ່ນພີ່ນ້ອງເອີຍ ໜ້າແດງເບິດແລ້ວເນາະ. ໜ້າແດງເປ້ງໆ ນ້ອງເພິ່ນ ເພິ່ນຮ້ອນພີ່ນ້ອງເອີຍ. ໄປຂຶ້ນເທິງພຸ້ນລະ. ອຶບ ອຶບ ໃສ່ສະໝອນພະລັກນ້ອຍເຮົາເດ້. ຢູ່ນຳແມ່ຕູ້ຫວາ? ອ້າຍເນາະ ອ່ະ ຂຶ້ນໄປທັກໄປທາຍ ໄປສອບໄປຖາມເບິ່ງພີ່ນ້ອງເອີຍເນາະ. ເພິ່ນເອົາລູກສາວເພິ່ນໄປຈ້ຳຮີດຈ້ຳນັ້ນຢູ່ພຸ້ນວ່າຊັ້ນເນາະ. ເດ້ນະ ພີ່ນ້ອງເອີຍເນາະ ປ້າລຸງເພິ່ນກຳລັງຕາມຫຼັງມາຢູ່. ສະຖານທີ່ ເນາະ ຮີດແຕ່ລະໝ່ອງແຕ່ລະບ່ອນກະບໍ່ຄືກັນພີ່ນ້ອງເອີຍເນາະ. ຢູ່ພີ້ຊິຮີດຫຼາຍແດ່ເນາະ ໄປຈັ່ງຈ້ຳຜາກທັງອັນ ຜາກຜີຜາກສາງອີກແລ້ວພີ່ນ້ອງເອີຍນີ້. ອໍ ໂທ້ ຄົນເກືອບເບິດບ້ານພີ່ນ້ອງເອີຍ ຕາມຫຼັງມາແລ້ວ. ໂອ້ໂທ້ ຄິດວ່າບໍ່ມີຜູ້ໃດເນາະ ແຕ່ໂຄະມານີ້. ອໍ ໂທ້ ຢູ່ພຸ້ນອັນນີ້ເນາະ. ຄິດວ່າຄືງຽບຄືເຫງົາແທ້ວ່າຊັ້ນເນາະ. ຄວາມຈິງແລ້ວເພິ່ນໄປຢູ່ພຸ້ນເບິດເດ້ພີ່ນ້ອງເອີຍ. ເບິ່ງເດີ ເບິ່ງເດີ ໄມ້ຕັກຫົວ ຍັງອັນນັ້ນຄັບ ໄດ້ ແມງຫຍັງໄງ ຈັນ ແມງອີເນາະ ແມງອີອີເນາະ. ມີແຕ່ຄົນຮັກຄົນແພງຕົວະນີ້ ອີຫຼ້າເມສາເຮົານີ້ພີ່ນ້ອງເອີຍ. ຖືວ່າມາພ້ອມເນາະ. ໄປ ບອກແລ້ວ ພາກັນຂຶ້ນແລ້ວ ເດີ ພາຂຶ້ນເທິງພຸ້ນເດີ. ຜູກ ເພິ່ນຜູກແລ້ວແລ້ວບໍ່? ຂຶ້ນເດີ. ຈ້ຳບໍ່? ໂອ້ ເພິ່ນມັນຈ້ຳຮີດຈ້ຳອັນນັ້ນກ່ອນບໍ່? ໄປ ໂຈນ ໂຈນ ຂຶ້ນບໍ່? ໂຈນ ໂຈນ ໂຈນຂຶ້ນ. ພໍດີເຕັມເຮືອນນ້ອຍແລ້ວບາດນີ້ພີ່ນ້ອງເອີຍ. ຄິດວ່າງານນ້ອຍໆໄດ໋ນີ້ເນາະ. ແມ່ນທຳມະດາພີ່ນ້ອງເອີຍ. ນ້ອງໆເພິ່ນນີ້ແຫຼະ ເພິ່ນມາ. ຄົນ ອີ ອັນ ນ້ອງ ອັນ ນ້ອງຫຍັງກໍຊື່ເພິ່ນນະ? ພະລັກ ບໍ່ ອັນໝໍອຸ້ມນີ້ ຂະໜາດຮູບລາວກໍຍັງອຸ້ມລູກວະ. ໂອ້ ຮູບເສື້ອແລ້ວພີ່ນ້ອງເອີຍເນາະ ຄັກອີ່ຫຼີ. ນ້ອງອັນນ່າ ນ້ອງອັນນ່າ ນ້ອງຂອງນ້ອງເຈືອງເນາະ. ໄປຄັບເນາະ ໄປ ກໍຂຶ້ນ. ອໍ ຕ້ອງພີ່ນ້ອງເອີຍເນາະ ເຕັມພໍດີເຮືອນ. ນີ້ ໄປ ໄປ ບໍ່ສຽງ ໄປ. ໂທ້ ແມ່ນ ກິນອັນຢາປຸກຢາເມົາເພິ່ນ ໂອ້ຍ ພີ່ນ້ອງເນາະ ຈົນຊິລົ້ມທັງນີ້ ຢາປຸກຢາເມົາຄັບ. ເຕັມພາເຂົ້າ ຄົນຮັກຄົນຫອມ ນີ້ ໃສ່ ລວມ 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 ໂທ້ ເຢ້ ເອີ ບໍ່ໃຫ້ ບໍ່ໃຫ້ ມີແຕ່ຜູ້ຍິງເນາະ. ນີ້ນ້ອງນ້ອຍເພິ່ນກໍມີແຕ່ຜູ້ຍິງ ຜູ້ຊາຍໄປວຽກໄປງານໝົດແລ້ວ ຕາເບິ່ງ. ມາເດີພີ່ນ້ອງເອີຍ ມື້ນີ້ເປັນມື້ຮັບຂວັນເນາະ ຜູກຕໍ່ແຂນເອົາອີ່ຫຼ້ານ້ອຍເພິ່ນເນາະ ອອກຈາກຟືນຈາກໄຟເນາະ ຄົບປະມານອາທິດໜຶ່ງແລ້ວເນາະ ເພິ່ນໄດ້ມານີ້. ເກີດວັນທີ 7 ເກີດວັນທີ 7 ມື້ນີ້ກໍວັນທີ 8 18 ກໍ ໂອ້ ອາທິດປາຍແລ້ວເນາະ ອາທິດກວ່າແລ້ວ. 10 ມື້ໄດ້ 10 ວັນ ນ້ອງເມສາ ເມສາລາວວ່າບໍ່ສຽງ ຂ້ອຍເຫັນເຈົ້າເອີ້ນມື້ນັ້ນຄືວ່າວິຊາ ຂ້ອຍຟັງຜິດ ຂ້ອຍຖາມລາວວ່າ ເຈົ້າຕັ້ງຊື່ລູກເຈົ້ານີ້ມັນໄດ້ແທ້ ລາວວ່າວິຊາ ລາວວ່າ ໃຊ່ເລີຍເດ້ຂ້ອຍ ລາວວ່າຖາມເບິ່ງວານນີ້ບໍ່ແມ່ນ ລາວວ່ານ້ອງເມສາ ນ້ອງເມສາ ປ້າລຸງເພິ່ນວ່າ ໂອ້ຍ ເນາະ. ບໍ່ ຄັນຊິເວົ້າກໍບຸນກອບມາຫາທາງນ້ອງເພິ່ນເດ້ນີ້ ປົກກະຕິແລ້ວເຮົາວ່າຊິເດີນທາງໄປໄດ້ມື້ ໂອ້ ເນາະ ແມ່ນອີ່ຫຼີ. ໂອ້ ແມ່ນເດີ ບໍ່ສຽງເລີຍນີ້ ຊິແມ່ນເພິ່ນບໍ່ຢາກໃຫ້ໄປເດ້ນີ້ ບໍ່ຢາກໃຫ້ໄປເດ້ນີ້. ຢາກໃຫ້ມາ ອັນນີ້ເດ້ພີ່ນ້ອງເນາະ ຢາກໃຫ້ມາຮັບຂວັນນຳເດ້ນີ້ ຢາກໃຫ້ປ້າລຸງມາເບິ່ງນຳເດ້ ຕາເບິ່ງ ປ້າລຸງມາເບິ່ງມາ ໂອ້ ນີ້ນຳ ໂອ້ ເຮົາຊິເດີນທາງໄປຫວຽດແລ້ວ ເຮົາວ່າ ແມ່ນ ດຶງເວລາໄວ້ເດ້ ເນາະ. ໂອ້ ບຸນອີ່ຫຼ້າເພິ່ນຫຼາຍເດ້ ຊັ້ນນີ້ພີ່ນ້ອງເອີຍ. ເບິ່ງນຳກັນໃກ້ໆ ເອົາ. ທາງນ້ອງຮັງກັບອັນນ່າ ກັບນ້ອງບໍ່ ກັບອ້າຍບໍ່? ນ້ອງເນາະ ນ້ອງຊາຍກັບແມ່ມາສອງຄົນ. ຜູ້ໃດອັນພໍ່ນ້ອງ ອັນນ້ອງຈຽງ ຄົນໃດ? ເດ້ ໂອ້ ຜູ້ນັ້ນບໍ່? ພໍຍັງຄືຄ້າຍກັນຢູ່ເນາະ. ລຸງເດ້ ລຸງ ວ່າອ້າຍກັບນ້ອງນະ. ລຸງໃຫຍ່ເນາະ ຖືວ່າທາງພູມຍາມາຄົບເບິດເນາະ. ມີເດັກນ້ອຍແດ່ເດີຄລິບນີ້ພີ່ນ້ອງເອີຍ ຈັກຊິລອດບໍ່ລອດແລ້ວເນາະ ຕິດຕາມເບິ່ງ. ເຂົາລັກນ້ອຍແລ້ວກໍຫາວະຫາວາກຢູ່. ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຜູກກ່ອນພີ່ນ້ອງເອີຍ ດຽວເຮົາຈັ່ງຜູກນຳຫຼັງເນາະ. ມີແຕ່ອັນນ້ອງຮັງກັບນ້ອງເຈືອງຜູກກັນອັນນັ້ນເດີ ຜູກກັນວ່າພໍ່ປູ່ແມ່ຍ່າເດີເນາະ ຜູກເພິ່ນຄືນນຳ. ຜູກ ປູ່ຍ່າລູກຫຼານ. ປ້າລຸງເພິ່ນເຕັມພາເຂົ້າພີ່ນ້ອງເອີຍ ມື້ນີ້ເນາະ. ພາແມ່ມາສອງຄົນນີ້ບໍ່ຄຳ? ເຈົ້າ ມາແຕ່ສອງຄົນບໍ່? ໄກຊ່ຳເນາະ. ແມ່ນ. ບຸນທາງ ໃຫ້ທາງບ່າວຊຽງເພິ່ນຜູກກ່ອນກໍໄດ້ ເອົາເນາະ ທາງບ່າວຊຽງ. ແຕ່ວ່າໄຜ່ມັນບໍ່ຫຼາຍ ກໍຜູກແຕ່ອີ່ຫຼ້ານ້ອຍເພິ່ນນີ້ແຫຼະ. ຄົນນ້ອຍ. ໂອເຄ ໂອ້ຍ ເນາະ ທາງບໍ່ຈັກ ເອົາ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ເຈັບບໍ່ໄດ້ໄຂ້ບໍ່ມີ ໄດ້ເງິນໝື່ນຄືນຄຳ ໄດ້ແກ້ມະລິພຸດ ໄປຫາມາແວ່ອ້າຍນ້ອງ ເຮັດອ້າຍເຮັດນ້ອງ ລູກເອີຍ ໃຫ້ຢູ່ດີມີແຮງ ເອົາ. ໂດຍ ສາທຸ. ໂດຍ ສາທຸເນາະ. ເອົາ ພີ່ນ້ອງເອີຍເນາະ ກະໃນທີ່ສຸດເນາະ ເປັນມື້ລໍຄອຍ ພີ່ນ້ອງເອີຍ ມື້ນີ້ກະຄືບ່າວຊຽງເວົ້າຫັ້ນແຫຼະເນາະ ເກືອບແມ່ນໄປຫວຽດປະໄດ້ ໄດ້ມື້ນີ້ ກະບຸນຊອດຈອດແກ້ວດຶງກັນໄວ້ຢູ່ເນາະ ແພດໝໍເພິ່ນຍົກເລີກທາງນັ້ນ ກໍເລີຍໄດ້ມີໂອກາດໄດ້ພາປ້າລຸງມາເບິ່ງບັນຍາກາດ ຜູກແຂນຕ້ອນຮັບເອົາອີ່ຫຼ້ານ້ອຍເພິ່ນເນາະ ມື້ນີ້ ນ້ອງເມສາເນາະ ແມ່ນບໍ່? ນ້ອງເມສາແລ້ວວ່າເນາະ ຊື່ນ້ອງເມສາ ເພິ່ນເກີດເດືອນເມສາ ພີ່ນ້ອງເອີຍເນາະ. ແລ້ວກະມື້ນີ້ພີ່ນ້ອງເນາະ ພໍດີທາງບ່າວຈັນມາເປັນສະພານບຸນໃຫ້ທາງອັນພໍ່ເນາະ ຜູ້ທີ່ເພິ່ນເບິ່ງແຍງອັນນ້ອງເຈືອງກັບລູກໆມາຕະຫຼອດນີ້ແຫຼະ ພີ່ນ້ອງເອີຍເນາະ. ພໍ່ເພິ່ນຊື່ພໍ່ຄຳສິງ ວາຍະວົງເນາະ ຊື່ເພິ່ນເດີ ຜູ້ທີ່ຊື້ລົດຈັກໃຫ້ນີ້ແຫຼະ ຜູ້ທີ່ເພິ່ນສົມທົບເຮັດຊື້ດິນຊື້ດອນໃຫ້ເຮັດເຮືອນໃຫ້ເຈົ້ານີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ເພິ່ນຝາກຮັບຂວັນອີ່ຫຼ້ານ້ອຍເພິ່ນ 1 ລ້ານກີບ ພີ່ນ້ອງເອີຍເນາະ. ໂອ້ ຜູກນີ້ໄດ້ເດ້ບາດນີ້ ບໍ່ໄດ້ຊ້ຳບາດນີ້ ພີ່ນ້ອງ ຜູກບໍ່ໄດ້ຊ້ຳເນາະ. ບໍ່ເປັນຫຍັງເນາະລູກເນາະ. ເອົາປະໄວ້ນີ້ນະລູກເດີ. ອັນນີ້ 1 ລ້ານເດີພີ່ນ້ອງເດີເນາະ. ນີ້ເດີ ຮັບເອົາ ຮັບເອົາ. ນີ້ນອນຄັກແທ້ນີ້ເຮີ້ຍເນາະ. ມາ ອັນພໍ່ລຸງຜູກອັນແຂນໃຫ້ ແຂນນ້ອຍໃຫ້ມາເດີ. ອ້າວ ເປັນຄົນຮູ້ຜູ້ດີເດີລູກເດີ ໃຫຍ່ມາເນາະ ລ້ຽງງ່າຍໃຫຍ່ໄວເນາະ ເປັນທີ່ຮັກແພງຂອງພໍ່ແມ່ເນາະ ພາເຮັດພາສ້າງເດີເນາະ. ສາທຸ ໂອ້ ພີ່ນ້ອງເນາະ ເອງໄປລອຍຢູ່ ມາ ມາ ຜູກໃຫ້ມາ ລູກມາ. ເນາະ ພະລັກນ້ອຍ ນ້ອງພະລັກເພິ່ນເປັນຜູ້ເປັນອ້າຍ ອັນນີ້ພີ່ນ້ອງເອີຍເນາະ. ຢ່າດື້ເດີລູກເດີ ເນາະ. ເອົາ ມີແຕ່ວ່າຝາກພຸ້ນແຫຼະເນາະ ອັນຂອບໃຈທາງພໍ່ຄຳສິງເພິ່ນອີກລອບໜຶ່ງເດີນ້ອງເດີ ສອງຄົນ. ຂອບ ໃຈທາງພໍ່ຄຳສິງຫຼາຍໆເດີ ທີ່ໃຫ້ມັດແຂນຊ້າຍ ບາຍແຂນຂວາຂອງລູກ ນ້ອງລູກເຈືອງ ກໍຖືວ່າຂອບອົກຂອບໃຈທາງພໍ່ຄຳສິງຫຼາຍໆ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ນອນຕື່ນຂໍໃຫ້ເຈົ້າໄດ້ເງິນແສນເງິນລ້ານເດີ ສາທຸ. ໂດຍ ນ້ອງຮັງ. ຂອບຄຸນ ຂອບຄຸນທາງພໍ່ຄຳສິງຫຼາຍເດີ ຂໍໃຫ້ພໍ່ຄຳສິງຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປ ສາທຸ. ໂດຍເນາະ ສາທຸ. ຂອບໃຈທາງອ້າຍນຳ ຂໍໃຫ້ອ້າຍຢູ່ດີມີແຮງ ບ່າວຈັນ ແລ້ວກໍ FC ເບິດທຸກຜູ້ທຸກຄົນ ຂໍໃຫ້ ຂອບໃຈ ໄປທາງໃດມາທາງໃດກໍຂໍໃຫ້ ມີຄວາມສຸກ ຄວາມຈົ່ງຈະເລີນ ຂໍໃຫ້ເທວະດາຮັກແພງເດີ ສາທຸ. ໂດຍເນາະ ເອົາ ພີ່ນ້ອງເອີຍ ຫຼັງຈາກອັນປ້າລຸງເພິ່ນຜູກຊຸມເຈົ້າແລ້ວ ກະຢ່າລືມຜູກກັນນະ ທັງພໍ່ປູ່ແມ່ຍ່າເນາະ ແລ້ວກະທັງແມ່ເດີ ທັງສອງກ້ຳສອງຝ່າຍເດີເນາະ ຜູກເພິ່ນນຳເດີ ໃຫ້ຊຸມເຈົ້າຜູກກັນເອງເດີເນາະ. ເອົາ ທາງອັນອ້າຍຂໍໂຕໄປທາງອື່ນຕໍ່ກ່ອນ ດຽວຊິວົນມາໃໝ່ເດີ. ເອົາ ສະບາຍດີເດີແມ່ພໍ່ເດີ. ເອົາ ພີ່ນ້ອງເອີຍເນາະ ໂອ້ຍ ເອົາເນາະ ໂອ້ ພາຂວັນ ແມ່ນ ຊຸມຂ້ອຍຜູກບໍ່ໄດ້ ຜູກແມ່ບ່າວບຸນ ຜູກກໍໄດ້ຕິເຮົາ ຜູກໂລດເນາະ. ບາຍບາຍ ບາຍບາຍ ພີ່ນ້ອງເອີຍເນາະ ຢາກນອນແລ້ວພີ່ນ້ອງເອີຍເນາະ ລັກນ້ອຍເພິ່ນ. ມີແຕ່ແນະນຳໃຫ້ທາງອັນນ້ອງເຈືອງ ນ້ອງຮາງເພິ່ນເນາະ ຜູກແຂນຮັບເອົາທັງພໍ່ປູ່ແມ່ຍ່າ ແລ້ວກໍທັງພໍ່ເຖົ້າແມ່ເຖົ້າຫັ້ນແຫຼະເນາະ. ພີ່ນ້ອງເອີຍ ກະເພິ່ນໄປຈ້ຳຮີດຢູ່ພຸ້ນ ພີ່ນ້ອງເອີຍເນາະ ໄປຈ້ຳຮີດຢູ່ເຮືອນພໍ່ເຖົ້າ ເຮືອນພໍ່ປູ່ແມ່ຍ່າເນາະ ຫອບພາເຂົ້າພາກາງບ້ານມາເລີຍເມື່ອກີ້ນີ້ ພີ່ນ້ອງເອີຍເນາະ. ກະເປັນພິທີທາງຂົງເຂດ ແລ້ວແຕ່ຂົງເຂດວ່າຊັ້ນຊະ ພີ່ນ້ອງເອີຍເນາະ ບໍ່ແມ່ນຮີດປະຈຳປະເທດເນາະ ບໍ່ແມ່ນຮີດປະຈຳອັນນັ້ນ ແລ້ວແຕ່ຂົງເຂດ ແລ້ວແຕ່ໝູ່ບ້ານເນາະ ຄວາມເຊື່ອບໍ່ຄືກັນ ພີ່ນ້ອງເອີຍ. ກະເອົາ ແນວໃດກໍແລ້ວແຕ່ເນາະ ເຮົາໄປໝູ່ບ້ານຕາລິ້ວ ກະໃຫ້ລິ້ວຕາຕາມເພິ່ນວ່າ ພີ່ນ້ອງເອີຍເນາະ. ກະເຄົາລົບການນັບຖືຂອງກັນແລະກັນເນາະ ພີ່ນ້ອງເນາະ. ຈັ່ງໃດມື້ນີ້ກະທາງບ່າວຈັນຂອບພະຄຸນທາງພໍ່ອີກຄືເກົ່າ ພີ່ນ້ອງເອີຍເນາະ ທາງພໍ່ຮັກພໍ່ຄຳສິງເພິ່ນເນາະ ເພິ່ນມອບສິນນ້ຳໃຈຕ້ອນຮັບເອົາອີ່ຫຼ້າເມສາມື້ນີ້ ພີ່ນ້ອງເອີຍ 1 ລ້ານກີບເນາະ. ກະ ໂອ້ຍ ຂໍໃຫ້ເປັນທານທິບທານແກ້ວເດີພໍ່ເດີເນາະ ທານໄປແລ້ວໃຫ້ໄຫຼຄືນຫາພໍ່ຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງວ່າຊັ້ນເນາະ ພີ່ນ້ອງເນາະ. ເອົາ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ. ທາງບ່າວຈັນຂໍໂຕກ່ອນຄລິບນີ້ ພີ່ນ້ອງເນາະ ພໍ້ກັນອີກຄລິບໜ້າເດີ. ຂອບມົກຂອບໃຈເບິດສູ່ຄູ່ສູ່ຄົນ ສະບາຍດີເນາະ. ບັນຍາກາດອົບອຸ່ນຂະໜາດ ພີ່ນ້ອງເອີຍ ເຮືອນນ້ອຍເຕັມເອື້ອຍະມື້ນີ້ເນາະ.